ຄົນເຈັບຫັ້ນແຫຼະ ຕອນນີ້ວ່າງ. ອັນນີ້ຫຼັງຈາກຄົນເຈັບທີ່ວ່າຫຍິບບາດແລ້ວກໍມາຢູ່ນີ້ເນາະ. ອັນນີ້ແມ່ນຫ້ອງຫຍິບບາດຫ້ອງທີໜຶ່ງເນາະ, ຈະມີຫ້ອງທີສອງ. ອັນນີ້ຫ້ອງຫຍິບບາດຫ້ອງທີສອງ ແລະ ໂຕນີ້ມັນຈະເປັນຫ້ອງອົບແປງຫຍັງ, ມັນຈະມີບ່ອນນ້ຳ ຈະແປງອຸປະກອນຫຍັງ, ບ່ອນອົບແປງເນາະ, ມັນຈະມີແທງນ້ຳແທງຫຍັງ. ອັນນີ້ແມ່ນຫ້າງແປງເນາະ ທີ່ເຮົາຈະອົບອີ່ຫຍັງ, ມີອຸປະກອນແທງນ້ຳອີ່ຫຍັງກໍຢູ່ໃນຕູ້ນີ້. ອັນນີ້ມັນຈະມີແບບຕູ້ອົບເຄື່ອງຫຍິບເຄື່ອງອີ່ຫຍັງ ແປງອີ່ຫຍັງ. ຈະເປັນຫ້ອງນອນຄົນເຈັບຕິດຕາມເນາະ, ສຸກເສີນກໍນອນບໍ່ໄດ້ໃຊ້ເວລາດົນດອກ. ແລ້ວມັນຈະມີຫ້ອງນ້ຳເນາະ, ຫ້ອງນ້ຳຄົນເຈັບ ແລະ ຫ້ອງນ້ຳທ່ານໝໍແດ່ເນາະ. ອັນນີ້ແມ່ນຫ້ອງນອນທ່ານໝໍເນາະ. ອັນນີ້ແມ່ນພວກປ້ອມແປັດອີ່ຫຍັງເຂົາເຈົ້າວ່າ. ອັນນີ້ແມ່ນຫ້ອງລ້າງບາດ ຫຼືວ່າຫັດຖະການຕ່າງໆ ຫ້ອງທີສາມເນາະ. ອັນນີ້ມັນຈະເປັນທາງອອກ, ມັນຈະມືດໆແດ່ເນາະ, ບ່ອນທີ່ອອກໄປສ່ອງໄຟ ຫຼື ຈ່າຍເງິນ ບ່ອນນີ້ເນາະ, ທາງດ້ານນອກນີ້ ຈະເປັນບັນຍາກາດແບບນີ້ເນາະ. ມື້ນີ້ກະຍາມວັນເສົາ ວັນທີ 9 ກໍບໍ່ຄ່ອຍມີຄົນເຈັບປານໃດ. ແມ່ນບ່ອນທ່ານໝໍທີ່ເຮັດວຽກ, ໂຕະທ່ານໝໍເຮັດວຽກ, ປຶ້ມເອກະສານຕ່າງໆເຂົ້າມາເນາະ. ອັນມັນຈະເປັນທາງໄປສຸກເສີນ, ອັນນີ້ມັນພາຍໃນເນາະ, ເຈັບພາຍໃນ. ອັນນີ້ມັນຈະເປັນຕຽງທີ່ວ່າຄົນເຈັບລໍຖ້າຕິດຕາມເນາະ. ອັນນີ້ບໍ່ແມ່ນແລ້ວນີ້, ອັນນີ້ຊິຈົບແລ້ວເນາະ, ເອົາລົງ ຊິຈົບແລ້ວ. ຈົບພາຍນອກ ພາຍນອກ. ດີແລ້ວ ບໍ່ສົ່ງດີ A ປີດບໍ່ ຫຼື A. ອັນນີ້ມັນຈະແມ່ນເຄື່ອງວັດຄວາມດັນອີ່ຫຍັງເນາະ, ເວລາຄົນເຈັບເຂົ້າມາຈະຕ້ອງໃສ່ອັນນີ້ເນາະ. ຄົນເຈັບທີ່ແບບຫາຍໃຈຝືດ ອອກຊີຕ່ຳ ຈະຕ້ອງໃຫ້ເນາະ. ເຮັດວຽກ ມັນຈະມີໂຕະທ່ານໝໍເນາະ. ອັນນີ້ບ່ອນສ່ອງໄຟເນາະ, ບ່ອນອ່ານຟິມຕ່າງໆ, ບ່ອນອ່ານຟິມເນາະ, ເວົ້າຜິດເນາະ. ບໍ່ໄດ້ເຮັດຫຍັງ, ຖ້າວ່າຄົນເຈັບມາກໍບັນທຶກ, ອັນນີ້ປຶ້ມບັນທຶກຄົນເຈັບເນາະ. ມັນຈະມີໃບສັ່ງກວດເລືອດບໍ ກວດເອັກຊະເຣ, ແລ້ວຈະມີກວດສ່ອງໄຟເນາະ. ອັນນັ້ນ